ສະບາຍດີເດີ ສະບາຍດີໝົດທຸກຄົນ ສະບາຍດີເດີ. ມື້ນີ້ມາຊ້າ ມື້ນີ້ອາຈານມາຊ້າເດີ ມາຊ້າໜ້ອຍໜຶ່ງ ຂໍໂທດຂໍອະໄພນຳ. ມີລູກຄ້າມາຖ້າເອົາເຄື່ອງ ແມ່ນແຫຼະ. ໂດຍ ໂອ້ ຂໍໂທດ ຂໍອະນຸຍາດບໍ່ຮັບສາຍເທື່ອເດີ. ໂດຍ ມາຊ້າໜ້ອຍໜຶ່ງເນາະ ມາຊ້າດີກວ່າບໍ່ມາເນາະ. ສະບາຍດີ ນັກຮຽນຜູ້ໃດເຂົ້າມາແລ້ວ ພິມຄຳວ່າມາແລ້ວໃຫ້ອາຈານໄດ້ດູ. ໂດຍ ຂໍໂທດຫຼາຍໆ ມີລູກຄ້າມາລໍຖ້າເອົາເຄື່ອງ ກໍເລີຍຊ້າໄປໜ້ອຍໜຶ່ງ. ໂດຍ ທີ່ຈິງມີຫຼາຍຄຳຖາມວ່າ ອິນບັອກນະ ແຕ່ກ່ອນອື່ນໝົດ ເຮົາລໍກັນເນາະ ເຮົາລໍກັນ ອາຈານມາຕອບຄຳຂ້ອງໃຈກັບມີຫຼາຍໆນັກຮຽນນະ ທີ່ອັນນີ້ແມ່ນຄຳຖາມຍອດຮິດອັນທີສອງ ອັນທີ່ຕອບໄປມື້ວານແມ່ນຍອດຮິດອັນທີໜຶ່ງ ແມ່ນ ໂຕນີ້ແມ່ນຈະມາປົດລັອກໃຫ້ຍອດຮິດ ຄຳຖາມຍອດຮິດໂຕທີສອງ ແມ່ນ ສຳລັບຜູ້ທີ່ບໍ່ມີພື້ນຖານເດີ ອັນນີ້ນະ ແມ່ນໆ ຜູ້ທີ່ມັກ ແມ່ນ ຜູ້ທີ່ຢາກຮຽນ ອັນນີ້ມີຫຼາຍຄົນແອັດມາແລ້ວກໍເວົ້າຄຳວ່າ ມັກອາຊີບນີ້ ມັກແບບເອື້ອຍເລີຍ ເວົ້າຖືກໃຈ ຄິດຄືເອື້ອຍເລີຍ ໂດຍ ແຕ່ວ່ານ້ອງບໍ່ສະດວກຊີ້ນະ ໂດຍ ຫຼາຍຄົນ ຫຼາຍຂະໜາດເລີຍ ເວົ້າ ຂຽນມາເວົ້າວ່າ ມັກຫຼາຍ ມັກແທ້ໆ ໂດຍ ມັກແທ້ໆ ອາຊີບນີ້ ໃຈມັກ ແຕ່ວ່າບໍ່ທັນ ບໍ່ສະດວກ ແມ່ນແຫຼະ. ແລ້ວອັນນີ້ອາຈານເຄີຍເປັນເດ້ ອີກແລ້ວ ໂດຍ ອີກແລ້ວ ໂດຍ ມາຕອບໃຫ້ ເອົາຄວາມຈິງມາຕອບໃຫ້ອີກແລ້ວ ແມ່ນ ກໍເປັນຕາເອົາກໍເອົາເນາະ ບໍ່ເປັນກະຜ່ານໆໄປເນາະ ຖືວ່າຟັງຫຼິ້ນໆເນາະ. ມັນຈະເປັນແບບວ່າ ອາຈານເຄີຍເປັນແລ້ວ ໃຈມັກ ແຕ່ບໍ່ເກີດຈັກເທື່ອຫັ້ນນະ ບໍ່ເກີດມາເຮັດອັນນີ້ຈັກເທື່ອຫັ້ນນະ ເປັນ ເສຍເວລາມາໄດ້ຫຼາຍປີໄດ໋ ຈົນອາຍຸ 33 ປັດຈຸບັນ ຈົນອາຍຸຕອນນັ້ນເບິ່ງ 31 ປັດຈຸບັນ 36. ທຳອິດວ່າແນວນີ້ ຮຽນຈົບແລ້ວຊິໄປຮຽນ ໂດຍ ຈົບຄູເດ້ເນາະ ແລ້ວຕໍ່ມາຮຽນຈົບ ເຮົາຫາເງິນ ເຮົາຫາເງິນ ແລ້ວບໍ່ເກີດ ບາດໜຶ່ງແຕ່ງງານ ບໍ່ເກີດ ວຽກຫຼາຍ ບາດໜຶ່ງມີລູກ ໝານລູກ ກໍວ່າ ໂອ້ຍ ໝານລູກຫຍຸ້ງຍາກ ເກີດລູກຜູ້ທີໜຶ່ງ ວ່າເກີດລູກແລ້ວຈຶ່ງໄປຮຽນ ເກີດລູກຜູ້ທີໜຶ່ງ ຍັງຫຍຸ້ງຍາກຢູ່ ລູກອ່ອນຮຽນບໍ່ໄດ້ ເກີດລູກຜູ້ທີໜຶ່ງແລ້ວ ວ່າຊິໄປຮຽນ ລູກໃຫຍ່ກ່ອນ ລູກໃຫຍ່ ເກີດມາອີກຜູ້ທີສອງ ແມ່ນ ໂອ້ຍ ກໍເລີຍວ່າເອົາໄປເອົາມາ ຄັນເປັນແບບຊີ້ກໍອີ່ບໍ່ໄດ້ຮຽນຈັກເທື່ອແລ້ວຕິບໍເນາະ ຊາດນີ້ ບາດໜຶ່ງກໍຊິເຖົ້າຕາຍປະແລ້ວ ມັກເດ້ ກໍເລີຍວ່າ ໂດຍລູກ ມາ ໂດຍ ແລ້ວກໍເລີຍວ່າ ຕັດສິນໃຈເລີຍ ຄ້າຂາຍກໍດີ ແຕ່ວ່າມັນຍັງອຸກໃຈອະ ເວົ້າຕົງໆແຫຼະ ຜູ້ໃດບໍ່ເຄີຍກໍບໍ່ຮູ້ເດີ ເປັນແມ່ຄ້າທີ່ວ່າ ເງິນອັ່ງຢູ່ເຄື່ອງອະ ແມ່ນ ຂາຍ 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 ລົງທຶນຫຼາຍໆ ແມ່ນນະ ແລ້ວເຮົາມີຄວາມອຸກໃຈອະ ໄດ້ເງິນມາເນາະ ໄດ້ເງິນມາ ເຄື່ອງໝົດ ແລ້ວໄປຊື້ເຄື່ອງ ອັນຄວາມອຸກໃຈ ອັນເປັນແມ່ຄ້າຫັ້ນນະ ແມ່ຄ້າດຽວກັນຮູ້ແຫຼະ ເຂົ້າໃຈແຫຼະ ຕາມກະແສເດ້ ຂາຍສິນຄ້າຕາມກະແສເດ້ ແລ້ວໄດ້ເງິນ ແຕ່ບໍ່ແມ່ນເງິນເຮົາ ຈັບເງິນຫຼາຍ ແຕ່ວ່າໃຫ້ເພິ່ນໝົດ ໂດຍ ໄປຊື້ໝົດ ແລ້ວກໍຊື້ຢູ່ຊື້ກິນ ຊື້ມາຍຸມາຍະ ລ້ຽງລູກລ້ຽງ ເອົາໄປເອົາມາ ແລ້ວກໍເລີຍກາຍເປັນວ່າອຸກໃຈ ແລ້ວກໍເລີຍບໍ່ເຮັດ ເຮັດໄດ້ແຕ່ບໍ່ເຮັດ ປ່ຽນ ຢາກປ່ຽນ ຢາກຢູ່ດີໆ ຢາກຢູ່ບ່ອນເກົ່າ ຕອນນັ້ນຈຶ່ງມາເຮັດ ແມ່ນ ແລ້ວຕັດສິນໃຈມາໄດ້ ແລ້ວກໍເຮັດ ແມ່ນ ເຮັດແລ້ວ ຮູ້ບໍ່? ເວົ້າລັດເລີຍ ເວົ້າຕົງໆໃຫ້ຟັງເລີຍ ອັນນີ້ຂໍ້ຄວາມເປັນຈິງ ອັນນີ້ມີປະຈັກຫຼັກຖານເປັນຈິງເລີຍ. ຮຽນແຕ່ 20 ປາຍວັນ ເດືອນຕໍ່ມາເປີດຮ້ານ ອາຈານຮຽນ ອາຈານໝົດເງິນແຕ່ 2,500,000 ແມ່ນ ຄ່າຮຽນ ຕອນນັ້ນ ສະໄໝນັ້ນເງິນຍັງເປັນລາຄາຢູ່. ແລ້ວອາຈານມາເປີດຮ້ານເລີຍ ຈົບເປີດຮ້ານເລີຍ ບໍ່ເກັ່ງໃດ. ເດືອນທຳອິດອາຈານໄດ້ 5 ລ້ານ ບໍ່ຕົວະ ເດືອນທຳອິດອາຈານຫາໄດ້ເງິນ 5 ລ້ານ ເດືອນທີສອງ 7 ລ້ານ. ແລ້ວມີຊ່ວງໜຶ່ງທີ່ວ່າ ໂອ້ ແມງໝີ່ ມີຊ່ວງໜຶ່ງທີ່ວ່າ ເດືອນ 11 ອອກພັນສາ ອາຈານໄດ້ 10 ລ້ານ ແມ່ນ ອາຈານໄດ້ 10 ລ້ານ ໂຄດດີໃຈ ແມ່ນ ເດືອນທຳອິດເຮົາກໍກຳໄລແລ້ວອະ ແມ່ນ ຖ້າວ່າເຮົາລົງມືທຳ ຖ້າວ່າເຮົາທຳຖືກວິທີນະ ແມ່ນ. ເພາະສະນັ້ນ ອາຈານບໍ່ສອນແຕ່ຕິດຕັດເຄື່ອງ ບໍ່ສອນແຕ່ວ່າຊິມາໃຫ້ນັກຮຽນຕັດເຄື່ອງ ອາຈານສອນການຕະຫຼາດໃຫ້ເລີຍ ແມ່ນ. ການທີ່ເຮົາເປັນແມ່ຄ້າມານະ ມັນດີ ໂດຍ ຄັນວ່າແນວໃດ ຄັນວ່າເຈົ້າວ່າໃຈມັກ ແຕ່ວ່າບໍ່ພ້ອມຈັກເທື່ອນະ ບໍ່ພ້ອມ ບໍ່ພ້ອມ ມັນໝາຍຄວາມວ່າເຈົ້າບໍ່ເຮັດ ບໍ່ມັກແທ້ເທື່ອ. ມັນແມ່ນຂໍ້ອ້າງລ້າໆ. ຄວາມຈິງອາຈານກໍຂໍ້ອ້າງມາຫຼາຍປີ ແມ່ນແຫຼະ ຂໍ້ອ້າງມາຫຼາຍປີແລ້ວ ແຕ່ວ່າໃນທີ່ສຸດ ເຫັນບໍ່ ຄວາມຈຳເປັນມັນບັງຄັບ ກໍເລີຍເຮັດໃຫ້ວ່າໄດ້ມາ ໃຈພາມາຫັ້ນນະ ໄດ້ມາແທ້ໆ ແມ່ນເນາະ. ອັນເປັນຕາໄປຂໍ້ ເປັນຕາເອົາໄປເປັນຂໍ້ຄິດ ກໍຄິດເບິ່ງເນາະ ສຳລັບຜູ້ທີ່ຕັດສິນໃຈບໍ່ໄດ້ຈັກເທື່ອ. ບໍ່ແມ່ນວ່າຍົວະໃຫ້ຮຽນ ນ້ອງຟັງອັນນີ້ ນ້ອງໄປຮຽນນຳຜູ້ອື່ນ ແມ່ນ ໄປຮຽນນຳອາຈານໃດກໍໄດ້ທີ່ຢູ່ໃກ້ຫັ້ນນະ. ບໍ່ຈຳເປັນວ່າຕ້ອງມາຫາອາຈານດອກ ໄປຮຽນໂລດ. ອາຈານແນະນຳວ່າອາຊີບນີ້ດີທີ່ສຸດສຳລັບຜູ້ຍິງ. ອາຈານມາບອກນີ້ແມ່ນເອົາວິຊາທຳມາຫາເງິນມາບອກ ໂດຍທີ່ວ່າເຮົາມີອາຊີບນີ້ນະ ເປັນຜູ້ແຊບຜູ້ສາວເນາະ ຕິດຕົວ ໄປເອົາຜົວເຂົາກໍບໍ່ລັງກຽດ ເຂົາກໍບໍ່ດູຖູກເຮົາໄດ້ ແມ່ນ. ເຖິງເຈົ້າບໍ່ມີອາຊີບ ເຈົ້າເຮັດອັນນີ້ເປັນ ບໍ່ມີໃຜດູຖູກເຈົ້າໄດ້ ແມ່ນ. ມັນແມ່ນອາຊີບສຸດຈະລິດ ອາຊີບທີ່ດີ ຫາເງິນດ້ວຍເຫື່ອດ້ວຍແຮງ ແມ່ນ ໂຄດດີໃຈ. ອັນນີ້ຮັບທຳມະ ຮັບທຳມະ ຜູ້ໃດສາຍທຳມະດຽວກັນນີ້ ຟັງນີ້ເຂົ້າໃຈ. ຮັບທຳມະໄດ້ 10 ປາຍ 20 ປີມາແລ້ວ. ເຮັດຫຍັງກະບາບ ເຮັດຫຍັງກະບາບ. ສາຍທຳມະນະເນາະ ຖ້າຜູ້ໃດຮູ້ນີ້ເຂົ້າໃຈ. ໄປເຮັດອາຊີບໃດກໍບາບໝົດແມ່ນນະ ບຽດບຽນ ບຽດບຽນເບິດ. ຄືຄ້າຂາຍກໍແມ່ນໄດ້ຂີ້ຕົວະ ບໍ່ຕົວະ ຕ້ອງຕົວະໜ້ອຍໜຶ່ງອະ ບໍ່ຕົວະກໍຕ້ອງຕົວະໜ້ອຍໜຶ່ງ ວ່າຊື້ມານີ້ ຊື້ມາ 35 ນີ້ ຕ້ອງຕົວະວ່າຊື້ມາ 40 ມາຂາຍ 50 ແມ່ນນະ. ໂດຍ ຕົວະໜ້ອຍໜຶ່ງ ວ່າບໍ່ຕົວະກໍຕົວະໜ້ອຍໜຶ່ງ. ແລ້ວເຮົາມາເຮັດໂຕນີ້ເດີ ບໍ່ໄດ້ຕົວະເລີຍ ແມ່ນ ບໍ່ບາບ ໄດ້ເຮັດໃຫ້ຄົນງາມອີກ ໄດ້ແມ່ນການທຳບຸນອີກ ໂຄດດີໃຈ ແມ່ນ ໂຄດດີໃຈເລີຍ. ໂດຍ ເນາະ ໂອເຄເນາະ ອາຈານເວົ້າແຕ່ຫຍໍ້ໆທໍ່ນີ້ເນາະ ໃຫ້ນ້ອງໄປເບິ່ງ ໃຫ້ນັກຮຽນໄປຟັງເບິ່ງ ຜູ້ໃດທີ່ຕັດສິນໃຈບໍ່ໄດ້ຫັ້ນນະ ເສຍເວລາ. ໂດຍ ອັນນີ້ມາບອກ ທຸກຢ່າງທີ່ມາບອກແມ່ນທາງລັດ ທາງລັດ ແມ່ນ ທີ່ເປັນມາແລ້ວ ຖ້າມັກຄືກັນໄດ໋ ສາຍດຽວກັນໄດ໋. ແລ້ວອາຈານຈະມາຕອບອີກອັນໜຶ່ງ ອັນຄຳຖາມທີສອງເດີ ອິນບັອກມາຫຼາຍ ທີ່ວ່າມັນມາຫົວຂໍ້ທີ່ມື້ວານນີ້ນະ ໂດຍປົດລັອກມື້ວານນີ້ທີ່ວ່າ ເຂົາຖາມບົດຮຽນອາຈານ ຄົນທີ່ມີປະສົບການແລ້ວຫັ້ນນະ ໂດຍມີພື້ນຖານແລ້ວຫັ້ນນະ ຖາມອາຈານວ່າ ຖາມໝົດນັ້ນໝົດນີ້ຫັ້ນນະ ໂດຍ ແຂນນັ້ນແຂນນີ້ ຂໍ້ນັ້ນຂໍ້ນີ້ ອາຈານເວົ້າ ອາຈານຈະມາຕອບໃຫ້ເລີຍເດີ ວ່າບໍ່ແມ່ນວ່າຢາກໄດ້ເງິນນຳຈູນ້ອງຫຼືແນວໃດເດີ. ອາຈານມີຄອດອອນລາຍ ໂດຍ ມາໃຫ້ຄຳຕອບມື້ນີ້ເລີຍ. ບາງຄົນອິນບັອກມາວ່າ ສະໝັກແນວໃດ? ແມ່ນ ຕອບໃຫ້ເລີຍ ບ່ອນນີ້ໝົດທຸກຄົນຟັງນຳກັນເລີຍ ເອົາໄລໂຕນີ້ໄປຟັງ. ພຽງແຕ່ນ້ອງຫັ້ນນະ ເອົາເຂົ້າວັອດແອັບອາຈານ ເອົາເບີນ້ອງຫັ້ນນະ 54005234 ແລ້ວອາຈານຊິພິມລົງນຳຫຼັງບ່ອນຫົວຂໍ້ເດີ ໂດຍວັອດແອັບ ຫຼືໄປເບິ່ງໜ້າໂປຣໄຟອາຈານຫັ້ນ ໂດຍໜ້າໂປຣໄຟມີເບີວັອດແອັບຢູ່ຫັ້ນ ໂດຍ ແລ້ວອາຈານພິມເຂົ້າຕື່ມ 54005234 ໂດຍເຂົ້າວັອດແອັບ ອາຈານດຶງເຂົ້າກຸ່ມ ແມ່ນ ແຕ່ວ່າຄ່າສະໝັກ ໂດຍລົງຄອດຕໍ່ປີເດີ ຕໍ່ ຕໍ່ປີ ຜູ້ລະລ້ານກີບ. ຫຼາຍຄົນຖາມສູດນຳອາຈານ ສູດ ຂໍສູດຄິດໄລ່ ຂໍສູດ ຂໍຫຼັກສູດ ຂໍທິດສະດີ. ອາຈານຈະບອກໃຫ້ຕົງໆເລີຍເດີວ່າ ທິດສະດີນະມີ, ແຕ່ວ່າອາຈານຈະບອກເລີຍ ເຖິງເຈົ້າໄດ້ທິດສະດີ ເຈົ້າກໍບໍ່ໄດ້ຄືເກົ່າ ເພາະວ່າມັນນະມາໄດ້ບ່ອນລົງມືທຳພີ້. ອາຈານຮຽນນະ ບໍ່ເຄີຍເບິ່ງທິດສະດີ ແມ່ນ ບໍ່ເຄີຍເບິ່ງເລີຍ ເພາະວ່າຫຍັງ? ເອົາໂຕຈິງພີ້ ອັນເຈົ້າຊິໄດ້ແມ່ນໂຕຈິງພີ້ ແມ່ນ. ທິດສະດີມັນພຽງເປັນແຕ່ໂຄງຮ່າງປະໄວ້ຫັ້ນ ເວລາເຮົາລືມແລ້ວເຮົາໄປເບິ່ງຊື່ໆ ສຳລັບອາຈານໃດ໋ ແມ່ນ. ທຸກຄົນມາອາຈານຈະມີປຶ້ມທິດສະດີໃຫ້ໝົດ ແຕ່ວ່າອັນແທ້ໆລະແມ່ນພີ້ ລົງມືທຳພີ້ ແມ່ນ. ອອນລາຍເດີ ຄອດອອນລາຍຂອງເຮົາ ອາຈານຈະສອນແບບມືອາຊີບເລີຍໃຫ້ຈຸນ້ອງ ໂດຍທີ່ວ່າແບບເຮັດຢູ່ຮ້ານເລີຍນະ ເຄື່ອງດີໆງາມໆຢູ່ຮ້ານເລີຍ ເຂົາເຮັດແບບໃດກັນຫັ້ນນະ ຕັ້ງແຕ່ການແຕ້ມ ຕັດ ກິ້ງ ໂດຍ ຫຍິບ ລີດ ແມ່ນ ແລ້ວກະອອກແບບພ້ອມ ສອນອອກແບບພ້ອມ ໂໝດນັ້ນໂໝດນີ້ ມັນບໍ່ມີຫຍັງຫຼາຍ ຂໍ້ຈະຄືກັນໝົດ ມັນຈະຕ່າງແຕ່ລີລາ ແມ່ນ. ອາຈານຈະບອກເທຣນອີກ ໂດຍເທຣນທີ່ໄດ້ຂາຍດີ ບອກການສ້າງເຕັກນິກຂອງການຂາຍອີກ ແມ່ນ. ເຮັດແນວໃດເຄື່ອງເຮົາຈັ່ງມີລາຄາ ເຮັດແນວໃດ ເວົ້າແບບໃດ ແມ່ນ ສອນໝົດຢູ່ໃນຄອດຫັ້ນ. ແລ້ວອາຈານກໍບອກລາຄາໄປລະມິດ ແມ່ນ ເວົ້າຕົງໆ ບໍ່ແມ່ນຢາກໄດ້ເງິນ ຈື່ແຕ່ວ່າຂອງຟຣີມັນບໍ່ມີໃນໂລກເນາະ. ຄືເຂົາຖາມວ່າ ຄືເຂົາເວົ້າໃຫ້ອາຈານວ່າ ປານນັ້ນວ່າສອນຟຣີ ສອນຟຣີ ກໍຍ້ອນອາຈານນີ້ນະ ອອກມາສອນຟຣີ ມີຈິດເປັນຜູ້ໃຫ້ ໃຫ້ຈຸນ້ອງເນາະ. ອາຈານກໍຢາກໃຫ້ລູກສິດຂອງອາຈານໝົດທຸກຄົນຫັ້ນນະ ມີຈິດການເປັນຜູ້ໃຫ້. ແລ້ວອາຈານຊິເອົາເວລາມາສອນຟຣີໆຕະຫຼອດລະ ອາຈານບໍ່ມີເວລາໄປຕັດເຄື່ອງຫາເງິນ ອາຈານກໍທຳມາຫາກິນແມ່ນບໍ່? ແລະອາຈານຢາກຖາມວ່າ ອີກວ່າ ຈຸນ້ອງໄປຮຽນຜ່ານມາເນາະ 2-3 ລ້ານ ຈົນຈົບແລ້ວບໍ່ງາມ ຈຸນ້ອງກໍຍັງຮຽນໄດ້ເນາະ. ອັນນີ້ລ້ານກີບອະ ຈຸນ້ອງເກັ່ງເລີຍອະ ມືອາຊີບ ລະດັບມືອາຊີບອະ. ໂດຍ ຄັນເສຍດາຍເງິນກໍບໍ່ເປັນຫຍັງ ອາຈານກໍຄິດວ່າມັນເກີນຄຸ້ມແລ້ວ ມັນເໝືອນການທຳບຸນ ແມ່ນ ຊິວ່າໄປກໍຄອດທຳບຸນແລ້ວ. ໂດຍ ອາຈານສອນແບບມືອາຊີບ ສອນໝົດໃຫ້ເລີຍ ໂດຍທີ່ໄປເປີດຮ້ານໄດ້ເລີຍ ອາຈານດູແລປີໜຶ່ງ ອາຈານໃຫ້ຄວາມດູແລ ປຶກສາທຸກຢ່າງປີໜຶ່ງ. ໂດຍ ເອົາຫຼືບໍ່ເອົາ ຖ້າວ່າເຫັນດີເອົາມັກ ແລ້ວກໍມາ ໂດຍແອັດມາໂລດ ໂດຍແອັດມາໂລດ ເບີວັອດແອັບອາຈານຫັ້ນ ແມ່ນແຫຼະ ຫຼືວ່າອິນບັອກມາກໍໄດ້ ເອົາເບີໂຕເອງ ວັອດແອັບໂຕເອງລົງອິນບັອກຫາອາຈານກໍໄດ້ ໂດຍ ເນາະ. ໂອເຄ ອັນນີ້ກໍແລ້ວໄປເນາະ ໂດຍ ແລ້ວໄປອີກອັນໜຶ່ງ ເອົາອາຊີບທຳມາຫາກິນດີໆງາມໆມາໃຫ້ ແມ່ນ ໂດຍ ທຸກຄົນຕ້ອງທຳມາຫາກິນ ແລ້ວມັນບໍ່ແມ່ນຫຍັງໃດ ຄືກັນໝົດທຸກຄົນ ບ່ອນວ່າແນວນີ້ ອັນນີ້ເປັນພຽງແຕ່ອຸປະກອນການຫາເງິນຊື່ໆຂອງເຮົາ ອຸປະກອນການສອນການຮຽນ ອັນຫຼັກໆຈຸດປະສົງຂອງເຮົາແມ່ນ ເຮົາຕ້ອງການຫາເງິນ ແມ່ນ ມັນຕ້ອງຄຽງຄູ່ກັນກັບການຫາເງິນ. ເຈົ້າເກັ່ງນະ ເຈົ້າຢູ່ລ້າໆຢູ່ດີໆ ບໍ່ມີຜູ້ໃດເຫັນເຈົ້າເດີ. ແມ່ນ ແມ່ນ ເຈົ້າຕ້ອງດັງ ເຈົ້າຕ້ອງທະເຍີທະຍານ ເຈົ້າຕ້ອງສະແຫວງພ້ອມ. ແມ່ນ ເກັ່ງ ຄວາມເກັ່ງມັນ ດຽວນີ້ນະ ຄວາມເກັ່ງມັນບໍ່ສູ້ຄວາມດັງແລ້ວ. ເຈົ້າດັງ ໃຜຮູ້ເຈົ້າ ໃຜກໍມາຕັດເຄື່ອງນຳເຈົ້າຫັ້ນນະ ບໍ່ຖ້າຢ້ານ ເຈົ້າເກັ່ງທຳມະດາ ມີຄວາມເກັ່ງໄປຕື່ມແຮ່ງດີ. ສະໄໝນີ້ເປັນແນວນີ້ໄປແລ້ວ ໂລກນີ້ເຮົາມັນປ່ຽນໄປແລ້ວ. ໂດຍ ໃບປະກາດວ່າ ຖ້າຈົບໃບປະກາດປະລິນຍາເອກ ປະລິນຍາໂທ ແຕ່ວ່າຄວາມຮູ້ເຈົ້າບໍ່ດີ ເຈົ້າໄປເຮັດບໍ່ໄດ້ຄືກັນ. ແມ່ນ ຄວາມຮູ້ເຈົ້າຮຽນມາ ເຈົ້າບໍ່ໄດ້ຮຽນທີ່ແບບ ຄື ຄືເຂົາວ່າຫຍັງ ດຽວນີ້ມັນຮຽນແບບໃດ? ລະບົບເງິນ ລະບົບເສດຖະກິດ ການສຶກສາແມ່ນເສດຖະກິດ ແມ່ນ ການສຶກສາຈະເປັນເສດຖະກິດໝົດແລ້ວ ເປັນທຸລະກິດໝົດແລ້ວ ແມ່ນ. ເຮົາຕ້ອງຊອກຮູ້ເອງ ຄືມື້ວານນີ້ປົດລັອກໃຫ້ ຢາກໄດ້ຕ້ອງຊອກຮູ້ເອງ. ດຽວນີ້ເຂົາບໍ່ຕ້ອງການເຈົ້າ ໃບປະກາດເຈົ້າແລ້ວ ໂລກເຮົາຕໍ່ໄປນີ້ເຂົາຢາກຮູ້ແຕ່ວ່າ ເຈົ້າຫາເງິນ ເຮັດມາໄດ້ເງິນບໍ່? ແມ່ນ. ໄດ້ເງິນຫຼາຍບໍ່? ໄດ້ເງິນ ເອົາແຕ່ເງິນມາເລີຍດຽວນີ້. ແຕ່ກ່ອນເຄີຍບໍ່ມັກເງິນເດີ້ ບໍ່ໜ້າເງິນ ດຽວນີ້ກໍບໍ່ແມ່ນວ່າໜ້າເງິນ. ແຕ່ກ່ອນບໍ່ມັກເງິນ ແຕ່ວ່າບໍ່ມີເງິນ. ໂດຍ ແຕ່ກ່ອນບໍ່ມັກເງິນ ບໍ່ມີເງິນຍ້ອນບໍ່ມັກເງິນ. ໂດຍ ດຽວນີ້ປ່ຽນ ເຮັດຫຍັງຕ້ອງມີຄຸນຄ່າ ເຮັດຫຍັງຕ້ອງມີລາຄາ. ອາຈານຈະສອນລູກສິດອາຈານເປັນແບບນີ້ໝົດ. ເຈົ້າເຮັດຫຍັງຕ້ອງມີລາຄາ ຕ້ອງມີຄຸນຄ່າ. ບໍ່ມີຄຸນຄ່າໃຫ້ເຂົາຟຣີໆ ເຂົາບໍ່ເຫັນຄຸນຄ່າ. ເຄີຍເຮັດມາແລ້ວ ໃຫ້ຟຣີໆ ເຂົາບໍ່ເຫັນຄຸນຄ່າ. ໂດຍ ໂຕເອງມີກຽດ ມີປະໂຫຍດ ເຮັດຫຍັງຕ້ອງເປັນລາຄາ. ໂດຍ ຢາກໃຫ້ເຂົ້າໃຈແບບຊັ້ນເນາະ. ໂດຍ ແລ້ວເອົາເທົ່ານີ້ກ່ອນເນາະ. ເຮົາຈະມາເຂົ້າບົດຮຽນບັດນີ້ນະ. ໂດຍ ເຂົ້າໃຈ ຄັນວ່າຜູ້ໃດເຂົ້າໃຈອາຈານກໍ ໂດຍ ຄອມເມັນມາໃຫ້ອາຈານແດ່. ອັນນີ້ກໍແມ່ນອາຈານມາຕອບຄຳຖາມຕາມຄວາມຄິດທັດສະນະຂອງອາຈານ. ຖ້າວ່າຮັບໄດ້ກໍມາຮຽນນຳອາຈານ. ໂດຍ ອາຈານກໍເວົ້າຕົງໆ ກໍທຳມາຫາກິນຄືກັນ ແລະ ອາຈານຈະສອນຟຣີແບບນີ້ແຕ່ 13 ໄລນີ້ ສອນຄົບຂໍ້ນີ້ ເພື່ອຫຍັງ? ເພື່ອຜູ້ທີ່ຢາກຮຽນ ເຂົາສົນໃຈມາຮຽນ ເພື່ອຜູ້ທີ່ຢາກຮຽນ ເຂົາໄດ້ເຮັດເອງໄດ້. ບໍ່ມາຮຽນເຂົາກໍເຮັດເອງໄດ້. ບໍ່ໄດ້ຫຍັງກໍໄດ້ເສື້ອທຳມະດາ ສ້າງເປັນຕົວເສື້ອໃຫ້ຕົວເອງນຸ່ງໄດ້ແລ້ວຊີ້ນະ. ອັນຢາກໃຫ້ແຊແມ່ນໃຫ້ຜູ້ທີ່ເຂົາບໍ່ມີໂອກາດເລີຍອະ ເຫັນນະ. ໂດຍ ແລ້ວເຂົາເຮັດເສື້ອນຸ່ງເອງໄດ້ອະ. ແມ່ນ ໃຈຫັ້ນມັກ ຢາກໃຫ້ໄປຮອດແບບນັ້ນ. ໂດຍ ມັນບໍ່ມີຫຍັງ ເຮົາມັກງານທີ່ເຮົາມັກ ເຮົາມີຄວາມສຸກໃນການເຮັດ. ແມ່ນ ຄວາມສຸກຂອງອາຈານແຫຼະນີ້ນະ ໂຄດດີໃຈໄດ໋ ທີ່ຕັດສິນໃຈໄດ້. ຕັດສິນໃຈໄດ້. ແມ່ນ ອັນໃດກໍຢ່າ ຢູ່ທີ່ການຕັດສິນໃຈ. ໃຈມັກບໍ່ສູ້ຕັດສິນໃຈອີກ. ຕັດສິນໃຈແລ້ວເຈົ້າຕ້ອງລົງມືທຳໂລດ. ແມ່ນ ເອົາຫົວໃຈນີ້ນະ ບໍ່ຕ້ອງໃຊ້ສະໝອງຫຼາຍ ແນະນຳເດີ້. ເຈົ້າໃຊ້ສະໝອງຫຼາຍແລ້ວມັນຕໍ່ຕ້ານເຈົ້າ. ເຈົ້າຄິດພາກນັ້ນພາກນີ້ມາ ມັນຕໍ່ຕ້ານເຈົ້າ. ໃຈເຈົ້າມັກ ມັນດີ ເຈົ້າໝັ້ນໃຈແລ້ວເຈົ້າເຮັດໂລດ. ແມ່ນ ຈຶ່ງບໍ່ເສຍໃຈໃຫ້ຜູ້ໃດອີກ. ເຈົ້າໃຊ້ສະໝອງ ເຈົ້າຈະເສຍໃຈໃຫ້ ຈະໂທດຜູ້ນີ້ໂທດຜູ້ນັ້ນ ໂທດອັນນີ້ ຂໍ້ອ້າງລ້າໆ. ແມ່ນ ໂອເຄເນາະ ໂອເຄເນາະ ປົດລັອກເນາະ ໂຕນີ້ເນາະ. ໂດຍ ເອົາ ບັດນີ້ເຮົາມາຕໍ່ບົດຮຽນ. ມື້ນີ້ຮຽນຂໍ້ທີເທົ່າໃດແລ້ວ? 11 ແມ່ນບໍ່? ຂໍ້ປາຍເດີ້ ມື້ນີ້ສອນຂໍ້ປາຍ. ໂດຍ ໄດ້ແບບນີ້ເລີຍ. ໂດຍ ນຸ່ງມາ ຕັ້ງນຸ່ງເປັນແບບມາ ຕັດສະໄໝຍັງຮຽນ. ແມ່ນ ສ່ວນຫຼາຍຊິເວົ້າໃຫ້ຟັງເດີ້ ອາຊີບຫຍິບເຄື່ອງ ບໍ່ມີເຄື່ອງນຸ່ງ. ແມ່ນນະ ເຂົາວ່າຊ່າງແປງເຮືອນບໍ່ມີເຮືອນ ຢູ່ຊ່າງຕັດເຄື່ອງບໍ່ມີເຄື່ອງນຸ່ງ. ຍ້ອນຫຍັງ? ຕັດໃຫ້ແຕ່ລູກຄ້າ ບໍ່ມີເວລາໃຫ້ໂຕເອງ. ແມ່ນນະ ບໍ່ມີເວລາຕັດເຄື່ອງໃຫ້ໂຕເອງ. ຖືກບໍ່? ເຄີຍເປັນບໍ່? ຫຼາຍຄົນ. ໂດຍ ແມ່ນແລ້ວ ເກັບເຄື່ອງຫຍິບສະໄໝຮຽນ ມານຸ່ງມາເປັນແບບໃຫ້ນັກຮຽນເບິ່ງ. ໂດຍ ໂອເຄເນາະ ຂໍອະນຸຍາດປ່ຽນມຸມກ້ອງເລີຍ. ໂດຍ ສອນຂໍ້ປາຍເດີ້ ມື້ນີ້ເຮົາຈະມາເຂົ້າຂໍ້ປາຍເດີ້. ຄັນມີຜູ້ໃດມີຂໍ້ສົງໄສໂຕໃດກໍຄອມເມັນມາໄວ້ໂລດເດີ້ ບໍ່ເປັນຫຍັງ ຈະຕອບໃຫ້ທຸກຄຳຖາມເລີຍ ເພາະອາຈານໄດ້ຄວາມຮູ້ໄດ໋. ນັກຮຽນຖາມມາແບບຊັ້ນ ອາຈານໄດ້ໄປເປັນຂໍ້ຄິດ. ແມ່ນ ໄປເປັນຂໍ້ຄິດ ແລ້ວດີໄດ໋ ການທີ່ນັກຮຽນຖາມມານະ ມັນປົດລັອກໃຫ້ຜູ້ອື່ນຫຼາຍໆຄົນແດ່ ບໍ່ແມ່ນແຕ່ເຈົ້າຜູ້ດຽວອະ. ໂດຍ ມັນປົດລັອກໃຫ້ຫຼາຍຄົນເລີຍ. ແມ່ນ ແບບມີຫຼາຍຄົນເດີ້ ບໍ່ກ້າຖາມເດ້. ນີ້ ນິໄສຄົນລາວເຮົາເນາະ ມັນຈຽມຕົວ. ມັນຍັງບໍ່ກ້າວເຖິງຂັ້ນລະດັບຕ່າງປະເທດເທື່ອ ກຳລັງພັດທະນາ ກຳລັງພັດທະນາຕະຫຼອດ ປະເທດລາວເຮົານີ້ນະ ແມ່ນ ກຳລັງຕະຫຼອດເລີຍ ແມ່ນ. ເພາະສະນັ້ນ ເຮົາຢາກໃຫ້ໂລກເປັນແນວໃດ ເຮົາເປັນແນວນັ້ນນະ. ເຮົາຢາກໃຫ້ປະເທດເຮົາເປັນແນວໃດ ເຮົາກໍເປັນແນວນັ້ນວະ. ເບິ່ງແມ້ ອັນງ່າຍໆ ເຮົາກໍຍັງຊື້ນຳປະເທດເຂົາ ເບິ່ງດູຄວາມເຫຼືອໃຈ ອັນເຮົາເຮັດໄດ້. ໂອເຄເນາະ ແຈ້ງບໍ່ເນຍ ເບິ່ງກ່ອນເດີ. ໂອເຄ ເໝືອນເດີມເນາະ ເອົາຈັ່ງຊີ້. ຂໍປ້າຍເດີ ຂໍປ້າຍເດີ. ໂດຍ ຈັກບໍ່ ຟ້າວກາຍ ຈັກພິມຫົວຂໍ້ແນວໃດຮູ້ລະ ອາຈານຈັ່ງໄປປ່ຽນ ຈັ່ງເຂົ້າໄປປ່ຽນ ພິມຫົວຂໍ້ວ່າແນວໃດຮູ້. ເຫັນແຈ້ງບໍ່ເນຍ? ໂດຍ ອັນນີ້ 10 ເຊັນຄືເກົ່າເດີ. 10 ເຊັນຄືເກົ່າ. 34 17 ເຫັນບໍ່ນັກຮຽນ? ເຫັນບໍ່? ເຫັນແຈ້ງບອກແດ່ເດີ. ແຈ້ງບໍ່ແຈ້ງບອກ ພິມບອກອາຈານເດ້. 20 ເຊັນ. ອາຈານຈະມາສອນແບບໂຕອາຈານນຸ່ງເລີຍເດີ. ແອວກະໂປງ ໂດຍ ຂັ້ນແອວ ແອວກະໂປງ. ບໍ່ຮູ້ວ່າຜູ້ອື່ນວ່າໄດ້ເດີ ອາຈານວ່າແອວກະໂປງ. ຕົວອາຈານນຸ່ງເລີຍເດີ ແບບອາຈານນຸ່ງເລີຍເດີ. ຢາກໄດ້ຮູບຄືມື້ວານນີ້ ດຽວຊິໂພສໃຫ້ຕື່ມ. ມີແຕ່ລະຕົວຫັ້ນ ມີສາວໜຶ່ງເພິ່ນຂໍແບບແດ່ ເພິ່ນຂໍແບບແດ່ ແມ່ນ. ຄັນຢາກໄດ້ແບບແລ້ວຄອມເມັນໄດ້ ຄອມເມັນຈັ່ງຊິຖ່າຍແບບໃຫ້ເບິ່ງໄດ້ ຄອມເມັນມາໄດ້. ຖ້າບໍ່ມີຜູ້ໃດຄອມເມັນມາລະອາຈານບໍ່ຖ່າຍແຫຼະ ເພາະວ່າບໍ່ຢາກໂພສຫຼາຍແລ້ວເບື່ອໜ້າຕົວເອງ. ບໍ່ແມ່ນເບື່ອໜ້າຕົວເອງ ບໍ່ແມ່ນຫຍັງ ບໍ່ຢາກໂພສຮູບຫຼາຍແລ້ວ ໂດຍ ຢາກໂພສແຕ່ອັນການຮຽນການສຶກສາເຮົານີ້ ໂພສມັນໂພສຫຼາຍເກີນໄປແລ້ວ ໂດຍ ອາຈານໂພສຮູບຫຼາຍເກີນໄປແລ້ວ ແລະ ອັນນ່າ ໂອເຄເດີ ສູດ ຂໍປ້າຍຕາຍຕົວເລີຍເດີ ຜູ້ຕຸ້ຍຜູ້ຈ່ອຍ ໂດຍ ອັນນີ້ມາດຕະຖານຕາຍຕົວ ຫ່າງຈາກຂ້າງ 8 ເຊັນ 8 ເຊັນ ແບບຈົ່ງອອກນອກຫັ້ນນະ ຈົ່ງບ່ອນປາຍຫັ້ນນະ 8 ເຊັນ ແລ້ວກໍເໝືອນເດີມ ເໝືອນເດີມ 65 ກັບ 7. 3 ເຄິ່ງ ຫານສອງ 3 ເຄິ່ງ ເພື່ອຄວາມຊັດເຈນ ເຮົາກໍກາງໆໄປໂລດ. ເສັ້ນຕ້ອງເປະ ຈຳໄວ້ເດີນັກຮຽນ ເສັ້ນຕ້ອງເປະ. ໂອເຄເນາະ ເຫັນບໍ່? ຊັດບໍ່? ແຈ້ງບໍ່? ມື້ນີ້ປ່ຽນມຸມກ້ອງເອົາ. ແຈ້ງບໍ່? ແຈ້ງ ພິມຄຳວ່າແຈ້ງໃຫ້ແດ່ເດີ. ໂອເຄ ໂດຍ ໂອເຄ ຂໍຕັ້ງເສັ້ນນີ້ມາເດີ. ໄລ່ 18 18 ໂອເຄເນາະ. ເຂົ້າເສັ້ນໜຶ່ງ ແຂນຍົກແບບອາຈານນຸ່ງນີ້ເດີ. ຢາກໄດ້ຮູບແລ້ວຄອມເມັນມາເດີ. ຢາກໄດ້ແບບລະຄອມເມັນມາເດີ. ຄວາມກວ້າງຂອງຄໍເສື້ອໂຕນີ້ຂອງອາຈານນຸ່ງນີ້ ອາຈານເອົາກວ້າງ 10 ເຊັນເດີ. ໂດຍ ມັນເປັນແນວນີ້ ທີ່ຈິງມາດຕະຖານແມ່ນ 9 ເຊັນເດີນັກຮຽນ ແຕ່ອາຈານເອົາເສື້ອໂຕນີ້ ອາຈານເອົາອອກ 10 ເຊັນເດີ ເພາະວ່າອາຈານຫັ້ນຢາກໃຫ້ມັນບໍ່ອຶດອັດນະ. ແມ່ນ 16 25. ເທື່ອນີ້ອາຈານຈະມາແຕ້ມແຕ່ແຜ່ນໜ້າເດີ ເພາະວ່າແຜ່ນຫຼັງຄືກັນ. ເອົາຫຼັງອະ ເອົາ ຄັນຜູ້ໃດຢາກໃຫ້ແຕ້ມແຜ່ນຫຼັງຕື່ມ ຄອມເມັນມາ ຄອມເມັນມາ ເອົາໃຫ້ມັນໝົດເນາະ ມັນຈົບ. ເອົາລະ ເອົາໃຫ້ມັນແລ້ວ. ໂດຍ ເສື້ອໂຕນີ້ເດີ ເໝືອນເດີມ. ເຫັນບໍ່? ແຈ້ງບໍ່? ຊັດເຈນບໍ່? 8 1.5 1.5 8 1.5. ອາຈານຢາກ ມື້ນີ້ມີນັກຮຽນສົ່ງບົດຮຽນມາໃຫ້ອາຈານກວດ ແລ້ວອາຈານບໍ່ທັນ ເອົາເປັນຕອນແລງເດີ ອາຈານຊິກວດໃຫ້ ແລ້ວອາຈານຊິບອກ. ແຕ່ລະຄົນອາຈານກໍຢາກໃຫ້ສົ່ງມາແບບນັ້ນແຫຼະ ອາຈານຊິກວດໃຫ້ ແລ້ວບໍ່ຄັກບ່ອນໃດ. ຄັນນ້ອງເຮັດແບບນີ້ນ້ອງຈະເກັ່ງເດ້ ນ້ອງໄດ້ປະກອບສ່ວນ ນ້ອງໄດ້ລົງມືທຳ ເກັ່ງເລີຍ ອາຈານຈະບອກ. ຈົບໄລຟ໌ ຫຼັງຈາກຈົບໄລຟ໌ ໃຜມັກອາຈານເຂົ້າຄອດເດີ. ລ້ານກີບຫັ້ນນະ ມັນແລກກັບອາຊີບຫາເງິນຂອງເຈົ້າຕະຫຼອດຊີວິດນະ ເອົາຫຼືບໍ່ເອົາດຽວນີ້ນະ? ສະໄໝອາຈານຈຶ່ງຄືບໍ່ມີຄົນມາບອກໃຫ້ແບບນີ້. ເດືອນດຽວເຈົ້າກໍເກັ່ງແລ້ວ ວ່າປີໜຶ່ງເລີຍ ເດືອນດຽວ. ອາຈານຈະໄປສອນຢູ່ພຸ້ນເອົາ ແບບວ່າລົງເຟສນີ້ນະ ເຮົາໄລຟ໌ສົດນີ້ ມັນກໍມີຫຼາຍພາກສ່ວນເນາະ. ແມ່ນ ອັນເຮົາຫັ້ນ ອັນນັ້ນຫັ້ນລະ ຄອດເຮົາຫັ້ນລະແມ່ນມີແຕ່ໄທເຮົາເດ້ ໂດຍມີແຕ່ສາຍເຮົາ ແລ້ວມັນລົມກັນໄດ້ສະດວກສະບາຍ ລົມກັນໄດ້ໝົດທຸກຢ່າງ. ແມ່ນ ບໍ່? ໃຜຢາກເກັ່ງ ຊອກເອົາເອງເດີ ສອນໃຫ້ແຕ່ເປັນ. ໃຜຢາກງາມເຮັດເອົາເອງ. ອາຈານ ໂດຍທົ່ວໄປແລ້ວເສື້ອຂອງອາຈານ ອາຈານເອົາຂຶ້ນແຕ່ຕີນມັນນີ້ນະ 5 ເຊັນເດີ. ອາຈານເອົາຂຶ້ນແບບນີ້ ແອວກະໂປງເດີ ອາຈານເອົາຂຶ້ນ 5 ເຊັນ. ແມ່ນ ແລ້ວອາຈານກໍຂີດມາເລີຍ. ໂດຍ ແລ້ວອັນນີ້ອາຈານກໍເອົາມືກຽນເອົາ ໂດຍໃຊ້ມື ບໍ່ໃຊ້ບັນທັດ. ແມ່ນ ອາຈານກຽນເອົາແບບນີ້. ຖ້າສອງຊັ້ນ ອາຈານກໍເຮັດຊີ້ເລີຍ ກຽນແບບຊີ້ເລີຍ. ຊັດເຈນບໍ່? ໂດຍ ສອງຊັ້ນ ອາຈານກໍກຽນແບບຊີ້ເລີຍ. ຮູ້ສຶກວ່າມັນໄກໆເນາະ. ໂອເຄ ເອົາຈັ່ງຊີ້ເນາະ. ໂດຍ ສອງຊັ້ນ ອາຈານກໍກຽນແບບຊັ້ນເລີຍ. ແລ້ວຂໍປ້າຍເດີ ບາດນີ້ຂໍເລີຍບາດນີ້. ຕອນສະໄໝຮຽນຫັ້ນນະ ບໍ່ຮູ້ເລີຍ ໄປເບິ່ງອາຈານສອນ ແລ້ວກະຂໍຫຍັງ ແລ້ວກະຄອຍເບິ່ງໄປລະ ຂໍປ້າຍຊີ້ເນາະ ເພິ່ນກະຊິໄດ້ 9 ເຊັນ ອັນນີ້ 10 ເຊັນ ຂໍປ້າຍ ກໍປ້າຍເທົ່ານີ້. ນີ້ ເພິ່ນບອກວ່າແບບຊີ້ ເບິ່ງແລ້ວ ເທົ່ານີ້ໜຶ່ງນະ. ເດ້ ເຮົາບໍ່ຮູ້ຊື່ໆ ມັນມີວິທີ ເຮົາບໍ່ຮູ້ຊື່ໆ ມາເຫັນເຮັດງ່າຍໆໜຶ່ງ ຂີດນີ້ໜຶ່ງ ເທົ່ານີ້ໜຶ່ງນະ ເທົ່ານີ້ໜຶ່ງນະ. ເວົ້າແທ້ໆໄດ໋ເອີຍ ໜູຈົນຫົວຂວັນ ເຫັນລາວເຮັດແຕ່ລະຂໍ້ແລ້ວ ແບບນີ້ໜຶ່ງເນາະ ແບບນີ້ໜຶ່ງເນາະ ນະ ງ່າຍ ສຳລັບຜູ້ມັກນະ ງ່າຍເດີ ເຫັນແລ້ວ ເທົ່ານີ້ໜຶ່ງ ໂດຍ ເຄີຍເປັນແບບອາຈານບໍ່? ບໍ່ຮູ້ວິທີຊື່ໆ ຮູ້ວິທີແລ້ວງ່າຍ. ແມ່ນ ນັ້ນແຫຼະ ຫຼາຍຄົນມາຖາມອາຈານວ່າຍາກບໍ່ ຍາກບໍ່. ໂດຍ ຜູ້ມັກແລ້ວມັນງ່າຍ ເຮົາບໍ່ຮູ້ວິທີຊື່ໆ. ເວົ້າລະຕະຫຼົກເນາະ. ມັກຈະລິດມັກນິໄສກໍມາວ່າ ມາຮູ້ຈັກກັນວ່າ. ໂດຍ ອັນນ່າ ອີຫຍັງ ຕັດເສື້ອໄໝ ຊິເວົ້າອາຊີບນີ້ໃຫ້ຟັງ. ເຮົາມາເວົ້າແຕ່ເລື່ອງເສື້ອໄໝເຮົານີ້ແຫຼະ. ອາຈານຕັດເຄື່ອງໄໝບໍ່ເຄີຍຕົກລາຄາເດີ ບໍ່ເຄີຍຕົກລາຄາຈັກເທື່ອເລີຍ. ຫຼວງພະບາງແຮ່ງໄດ້ລາຄາດີ ແມ່ນ. ເສື້ອທົ່ວໄປ 150,000 ລາຄາອາຈານ. ເສື້ອໄໝອອກອັນຫຼິ້ນໂມດ 200,000 ໃສ່ນວມ 250,000. ຕັ້ງແຕ່ເປີດຮ້ານຈົນຈຳດຽວນີ້ ລາຄານີ້ມາຕະຫຼອດເລີຍ ບໍ່ເຄີຍຕົກເລີຍ. ແລ້ວເສື້ອຜ້າມຸ້ງ ຜ້າລູກໄມ້ ໃສ່ນວມ 300,000 ບາງໂຕຍາກຫຼາຍ 350,000 ແມ່ນ. ລາຄານີ້ຕັ້ງແຕ່ໃດເລີຍ ແມ່ນລາຄາທີ່ບໍ່ສູງ ແລ້ວກໍລາຄາທີ່ບໍ່ແພງ ບໍ່ຕ່ຳ. ແມ່ນ ເພາະວ່າເຮົາເຮັດ ຕ້ອງເຮັດໃຫ້ສົມສີມື. ເຂົາມາ ໃຜຕັດນຳເຮົາເທື່ອໜຶ່ງມາຕະຫຼອດເລີຍ ເພາະວ່າເຮົາແປງຫຸ່ນໃຫ້ຫຸ່ນເຂົາງາມ. ອາຈານມີເຄັດລັບ ຜູ້ໃດຫຸ່ນບໍ່ງາມ ເຮົາສາມາດເຮັດໃຫ້ງາມຂຶ້ນໄດ້. ເຂົາບໍ່ເອົາຮອດຫຸ່ນເຂົານະ ເວລາມາແທກນະ ເຫັນບໍ່? ອາຈານສອນວິທີແຍກດູກໃຫ້ຈຸນ້ອງເດີ. ເຂົ້າໃຈແຈ້ງບໍ່ນັກຮຽນ? ເຂົ້າໃຈແຈ້ງກໍພິມບອກແດ່. ໂດຍ ເຂົ້າໃຈແຈ້ງກໍພິມບອກແດ່. ສອນຫຼິ້ນໂມດໃຫ້ເລີຍ. ຄວາມຮູ້ຂີ້ຖີ່ເອົາໄປກອດນອນຫັ້ນ ມັນບໍ່ເປັນເງິນຂຶ້ນມາ ຮູ້ບໍ່? ຢ້ານເກັ່ງກວ່າອາຈານຫວາ? ໂອ້ຍ ເກັ່ງກວ່າແຮ່ງດີຫວາ. ເຂົາວ່າຂະໜາດນັກຮຽນຍັງເກັ່ງສ່ຳນັ້ນ ອາຈານມັນຊິສ່ຳໃດ? ໂອ້ຍ ແຮ່ງໄດ້ຊື່ສຽງ ແມ່ນບໍ່? ເວົ້າຍິ້ນເວົ້າຫົວຊັ້ນແລ້ວ. ນີ້ໆໆ ເສື້ອໂຕອາຈານນຸ່ງນະ ໂດຍ ຈັ່ງຊີ້ ໂດຍ ເສື້ອໂຕອາຈານນຸ່ງນະ ນີ້ ຢູ່ໃນຄອດສອນຄົບລະອຽດກວ່ານີ້ອີກ. ບອກຮອດວິທີຫຍິບ ບອກຮອດວິທີລີດ ວິທີສອຍ ບອກຮອດຄວນໃສ່ດຸມອັນໃດ ເຕັກນິກທຸກຢ່າງຢູ່ໃນຄອດ ລ້ານກີບ. ໂອ້ຍ ເກີນຄຸ້ມ. ອັນແມ່ນຫຍັງ ອອນລາຍນີ້ນະ ຮູ້ບໍ່ ໄດ້ປຽບ. ພວກທີ່ເຂົາບໍ່ເປັນເລີຍ ເຂົາຢາກອອນລາຍນຳເຮົາ ເຂົາເຮັດບໍ່ໄດ້. ເຮົາເປັນມາແລ້ວ ເຮົາພຽງແຕ່ມາຮູ້ວິທີຊື່ໆນະ. ງ່າຍບໍ່ງ່າຍນີ້ນະ ມີຜູ້ມາສອນໃຫ້ເຖິງທີ່ ສອນໃຫ້ເຖິງບ້ານ ອອນລາຍ. ບໍ່ເອົາກະບໍ່ຮູ້ວ່າລະເດີ. ໂດຍ ບໍ່ເປັນຫຍັງ. ແຜ່ນຫຼັງ ແຜ່ນຫຼັງເດີ. ເຫັນນະ ສຳລັບຜູ້ທີ່ມັກງ່າຍນິດດຽວ. ອັນເຮົາຄິດຍາກນຳມັນກໍຍາກ ເຮັດແບບມີຄວາມສຸກເພີນໆໂລດ. ແມ່ນ ແລ້ວມັນມີບ່ອນນີ້ ມັນມີຈຸດໜຶ່ງທີ່ທຸກຄົນຕ້ອງເປັນຄືກັນໝົດ. ອາຈານຈະບອກເຕັກນິກອັນໜຶ່ງທີ່ຊັດເຈນທີ່ສຸດ ແມ່ນທີ່ສຸດເລີຍໂຕນີ້ ຄິດວ່າທຸກຄົນກໍຄືຊິຮູ້. ເວລາເຮົາຫຍິບນະ ເວລາເຮົາເຮັດໄປນະ ບ່ອນໃດທີ່ເຮົາເອະໃຈນະ ເຂົ້າໃຈຄຳວ່າເອະໃຈບໍ່? ເວລາເຮົາເຮັດເຄື່ອງໄປນີ້ ບ່ອນໃດທີ່ ຈຸດໃດທີ່ເຮົາເອະໃຈໜ້ອຍໜຶ່ງນະ ບ່ອນນັ້ນແຫຼະລູກຄ້າມາແລ້ວລູກຄ້າຕ້ອງຕິນະ. ຈື່ໄວ້ເດີ ຈື່ໄວ້ວ່າຂະໜາດເຮົາເຮັດສຸດສີມືດີແທ້ໆ ຍັງມີບ່ອນຕິແລ້ວ. ເພາະສະນັ້ນບ່ອນເອະໃຈຫັ້ນນະ ແກ້ເລີຍເດີ ເຂົາຕິແນ່ນອນ. ອາຈານເປັນເດ້ ບ່ອນໃດເອະໃຈລະແມ່ນບໍ່ຄັກໃຈເຮົານະ. ມີຈຸດໜຶ່ງບໍ່ຄັກໃຈເຮົາລະແມ່ນບ່ອນນັ້ນແຫຼະ ລູກຄ້າມາຕິມາເວົ້າວ່າບ່ອນຫັ້ນຊິເດີເດ້. ຂຶ້ນສອງລົງສອງ ອັນເປັນແນວນີ້. ເພາະສະນັ້ນເວລາເຮັດຫັ້ນນະ ດີບັດດຽວເລີຍ. ອາຈານມັກເຮັດຍາກໄວ້ກ່ອນ ແລ້ວອາຈານບໍ່ມາແປງ. ແປງມັນແຮ່ງຫຍຸ້ງກວ່າ ມັນຫຍຸ້ງກວ່າເຮົາເຮັດໃໝ່ອີກ. ການມາແປງເສື້ອນະ ມັນຍັງຫຍຸ້ງກວ່າເຮົາເຮັດໃໝ່ອີກ. ເພາະສະນັ້ນແນະນຳໃຫ້ວ່າເຮັດລະອຽດບາດດຽວເລີຍ. ແນະນຳເຮັດລະອຽດບາດດຽວ ບໍ່ໄດ້ແປງ. ສູດເຮົາຈະເປັນວ່າຖ້າຜູ້ໃດຫຸ່ນບໍ່ຜິດປົກກະຕິຫັ້ນນະ. ສູດເຮົາແມ່ນຜູ້ໃດຫຸ່ນບໍ່ຜິດປົກກະຕິລະເປະເດີ. ບໍ່ໄດ້ແປງຈັກຢ່າງເລີຍເດີ. ຈະແປງແຕ່ແບບແນວນີ້. ອັນແປງຫັ້ນລະແມ່ນຫຸ່ນມັນບໍ່ທໍ່ເກົ່າ, ຕອນມາແທກຫັ້ນຈ່ອຍ, ຕອນມານຸ່ງຕຸ້ຍ. ເຮົາຈະໄດ້ຫຍັບແມ່ນແຕ່ແອວກັບແຂນ. ສູດເຮົານະເດີ ຄວາມມັນເປະນະ ຄວາມມັນເປະ ເຮົາໄດ້ຫຍັບແຕ່ແອວກັບແຂນ, ບ່ອນອື່ນບໍ່ໄດ້ຫຍັບຈັກຢ່າງ. ມັກບໍ່ລະສູດນີ້? ແລ້ວກໍຄິດໄລ່ກໍງ່າຍ, ແທກກໍໜ້ອຍ. ອາຈານເຫັນເຂົາເອົາສູດເຂົາມາໃຫ້ເບິ່ງແລ້ວ. ປະໂທ ມີເອິກຫ່າງ, ມີນົມສູງນົມຕ່ຳ, ມີອີ່ຫຍັງ? ເອົາ ບໍ່ເອົາ, ຂ້ອຍບໍ່ເອົາຕົວນັ້ນ. ອາຈານສອນວິທີໃຫ້, ທາງລັດໃຫ້. ສູດນີ້ແມ່ນສູດທາງລັດ. ຄັນຜູ້ໃດມັກທາງລັດ, ຢາກລວຍໄວມາ. ບໍ່ ອີ່ໄປເຮັດຫຍັງອັນຫຍຸ້ງໆຍາກໆ, ຄັນຮູ້ທາງລັດແລ້ວ ມີຄົນມາບອກທາງລັດ, ເອົາທາງລັດ. ບໍ່ໄປ, ບໍ່ຕ້ອງອ້ຽວ, ບໍ່ຕ້ອງອ້ອມໄປແລ້ວນະ, ເສຍເວລາ. ຫຼັງຈາກໄລຈົບ 13 ຂໍ້ແລ້ວ, ອາຈານຈະສອນຢູ່ຄອດເອົາເດີ. ແລ້ວສອນຢູ່ຄອດນີ້ ອາຈານຈະສອນເປັນຕອນແລງ, ໂດຍ ເພາະວ່າໝົດມື້ອາຈານຈະຫຍິບເຄື່ອງໃຫ້ລູກຄ້າແດ່, ຮັບແຂກແດ່. ແມ່ນ ແລ້ວເຮົາຈັ່ງລົມກັນຢູ່ໃນຄອດ. ທຸກຢ່າງ ແຖມການຕະຫຼາດ. ອັນລ້ານໜຶ່ງໄດ້ຮຽນສິ້ນພ້ອມເດີ, ບອກຕົງໆ, ສິ້ນອາຈານຕັດງາມເດີ, ລຽບ. ເອົາບໍ່ທີ່ວ່າບໍ່ແລບລີ້ນ, ບໍ່ແລບລີ້ນ, ຍ່າງບໍ່ແລບລີ້ນ, ສິ້ນນະ, ແລ້ວກໍຫົວບໍ່ເຕີງ, ແລ້ວກໍອັນມັນເປັນສາຍຢູ່ໜ້າທ້ອງຫັ້ນນະ, ໂດຍ ບໍ່ມີ. ສູດນີ້ມັກບໍ່? ເພາະວ່າຕັດໄປແລ້ວມີບັນຫາບ່ອນນັ້ນແຫຼະ. ມາຄິດຄົ້ນເອງເດີ, ເອົາປະສົບການເອງເລີຍເດີ, ເຮັດອອກມາ ແລ້ວນຸ່ງຄືຫຸ່ນພຽວອີກ. ສູດຕັດສິ້ນສູດນີ້ນະ. ອັນລ້ານໜຶ່ງຫັ້ນໃດ໋ ແຖມສິ້ນໃດ໋ ແຖມການຕະຫຼາດອີກໃດ໋. ເອົາຫຼືບໍ່ເອົາ? ຄົນອັນນີ້ຄົນອັນໄດ້ບອກລະບອກໝົດນະ. ອາຈານເປັນຄົນປະເພດຄົນບໍ່ມີຄວາມລັບ. ໂດຍ ບໍ່ຢາກເອົາຂີ້ເຫຍື້ອມາເກັບໄວ້ນະ. ເປັນຄົນປະເພດບໍ່ມີຄວາມລັບເດີ, ຄົນແບບນີ້ຄົນບໍ່ມີຄວາມລັບ. ມັກແລ້ວກໍມາ. ອັນໃຜຖາມຮຽນສິ້ນຫັ້ນນະ ເຂົ້າອອນລາຍໂລດ ເຂົ້າຄອດໂລດ ສະບາຍອີກ. ຮຽນສະເພາະສອນແຕ່ສິ້ນລະລ້ານ 5 ແສນ. ຢາກຮຽນແບບນັ້ນກໍມາ. ໂດຍ ສອນແຕ່ສິ້ນລະລ້ານ 5 ແສນເດີ. ເຂົ້າຄອດລ້ານໜຶ່ງໄດ້ທັງສິ້ນທັງເສື້ອ. ດູແລປີໜຶ່ງ, ອາຈານຈະດູແລໃຫ້ຄຳປຶກສາປີໜຶ່ງ. ມີບັນຫາຫຍັງໃຜ ອາຈານຈະສອນວິທີຂອງອາຈານໄປກ່ອນ ໃຫ້ຈຸນ້ອງຢູ່ໃນຄອດນະ, ສອນໝົດທຸກລະບົບໃຫ້ຈຸນ້ອງ, ແລ້ວຈຸນ້ອງຫັ້ນໄປເຮັດເສື້ອ ແລ້ວຈຸນ້ອງເຮັດຕາມ, ອາຈານເອົາທິດສະດີລົງເລີຍຢູ່ຄອດນະ. ໂດຍ ດີ ລ້ານໜຶ່ງ. ໂອ້ຍ ເຂົາຍັງຮຽນ 3.5 ລ້ານ ເຂົາມາຮຽນຕົວຈິງນະ ແມ່ນຍ້ອນຫຍັງ? ຍ້ອນເຂົາບໍ່ມີພື້ນຖານ ອັນຢູ່ໃນຄອດຫັ້ນນະ ທາງລັດ ໂດຍຜູ້ທີ່ມີປະສົບການແລ້ວຫັ້ນນະ. ເຈົ້າມາຮຽນໃໝ່ເດີ ເຖິງເຈົ້າຈະເປັນມາແລ້ວ ເຈົ້າກໍໄດ້ເລີ່ມຮຽນໃໝ່ຄືເກົ່າ. ແມ່ນ ອັນມາຮຽນໃໝ່ແມ່ນສະເພາະພວກທີ່ເຮັດບໍ່ເປັນເລີຍຫັ້ນນະ. ແມ່ນ ເຮັດເປັນແລ້ວເຂົ້າຄອດ ແນະນຳເຂົ້າຄອດ. ໂອເຄເນາະ ລຽບຮ້ອຍກໍເດ້ ແຜ່ນຫຼັງ. ຜູ້ໃດສົນໃຈແບບໃດກໍພິມມາຕາມຕົວເອງສົນໃຈເລີຍ ໂດຍຂ້ອງໃຈຕົວໃດພິມມາຕາມຕົວເອງຂ້ອງໃຈເລີຍ ຊິຕອບໃຫ້. ເພາະວ່າອາຈານສອນໄປ ອາຈານຢາກຮູ້ນະ ອາຈານຢາກຮູ້ວ່ານັກຮຽນຮູ້ສຶກແນວໃດແດ່ຫັ້ນນະ. ໃກ້ຊິຈົບໄລຟ໌ແລ້ວໃດ໋ ອັນນ່າ ອັນນີ້ແມ່ນຂໍ້ທີ 11 ແມ່ນບໍ່? ຍັງແຕ່ 12 13 ຍັງແຕ່ສອງຂໍ້ໃດ໋ ຍັງຂໍ້ເສີດກັບຂໍ້ແວັດ ໂດຍ ມື້ອື່ນຂໍ້ເສີດເດີ ກັບຂໍ້ແວັດ ແລ້ວກໍຈົບເດ້ນະ. ໂດຍ ໃຜຢາກເຫັນໜ້າອາຈານສອນ ແລ້ວກໍໄປເຂົ້າໄປຫາກັນຢູ່ຄອດ. ໂດຍ ໂອເຄ ຈົບ. ເຂົ້າໃຈບໍ່ນັກຮຽນ? ເຂົ້າໃຈກໍພິມຄຳວ່າເຂົ້າໃຈໃຫ້ແດ່. ໂດຍ ໂອເຄ ຂອບໃຈຫຼາຍໆ ໂຊກດີເດີ ບາຍບາຍ ພົບກັນໃໝ່.